ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ ແພງກະຍັງຢູ່ໃນສວນຄືເກົ່າພີ່ນ້ອງ, ແຕ່ວ່າມື້ນີ້ແພງກະຊິບໍ່ໄດ້ເຮັດວຽກແລ້ວພີ່ນ້ອງ ເພາະວ່າວຽກຂອງເຮົາກະສຳເລັດຢູ່ໃນຕອນເຊົ້າເນາະ, ແລ້ວກະຕອນນີ້ກະເປັນເວລາບ່າຍໂມງກັນແລ້ວພີ່ນ້ອງ. ແພງກະຊິພາພີ່ນ້ອງເຮົາໄປຊອກຫາແນວກິນເນາະພີ່ນ້ອງ. ແນວກິນທີ່ວ່າແພງຈະພາພີ່ນ້ອງເຮົາໄປເບິ່ງໄປຊອກນັ້ນກະຄື ໄປຂຸດຈີໂປມພີ່ນ້ອງ ຫຼືວ່າຈີນາຍເນາະ. ຢູ່ໃນລະດູການນີ້ເນາະ ກະຮອດລະດູການທີ່ວ່າເຮົາມັກຊອກຫາຢູ່ຫາກິນຕາມລະດູການພີ່ນ້ອງ. ເອົາເປັນວ່າບ່ອນທີ່ວ່າເຮົາຈະຊອກຊິເປັນຈັ່ງໃດ ກະໄປຮັບຊົມຮັບເບິ່ງນຳກັນເລີຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ແພງກັບລູກຊາຍກະຢູ່ໃນນາພີ່ນ້ອງເນາະ, ບ່ອນທີ່ວ່າແພງຈະພາພີ່ນ້ອງໄປຂຸດກະຄືຢູ່ໃນນາຂອງແພງຫັ້ນແຫຼະພີ່ນ້ອງ. ນີ້ ເມື່ອກີ້ແພງກະເຫັນຮູບ່ອນໜຶ່ງພີ່ນ້ອງນີ້, ສັງເກດເບິ່ງລັກສະນະມົນໆຈັ່ງຊີ້ເນາະ. ແມງຈີນາຍ ຫຼືວ່າຈີໂປມເນາະ ກະຄືເປັນແມງໄມ້ທີ່ວ່າອອກຕາມລະດູການພີ່ນ້ອງ. ນີ້ ບ່ອນນີ້ມີຮູບ່ອນໜຶ່ງ ເປັນຕາມລະດູການ ຮອດລະດູການ ລະດູຝົນເນາະພີ່ນ້ອງ. ຊ່ວງໜ້າຝົນມັນກະຊິມີຂອງກິນຫຼາຍອັນຫຼາຍແນວຫຼາຍຊະນິດຫັ້ນແຫຼະພີ່ນ້ອງ, ເພາະວ່າເຮົາຢູ່ໃນບົນດອຍ ຢູ່ໃນຊົນນະບົດເນາະ. ບໍ່ວ່າຈະເປັນພືດພັນທັນຍາຫານຕ່າງໆ ຫຼືວ່າການຊອກຫາແນວຢູ່ແນວກິນຕາມທຳມະຊາດບ້ານເຮົາ ມັນມີຫຼາຍອັນຫຼາຍແນວພີ່ນ້ອງ. ເອົາເປັນວ່າຕອນນີ້ແພງກະຊິຂຸດກັນເລີຍເນາະພີ່ນ້ອງນະ ວ່າຊິມີບໍ່ ຫຼືວ່າໂຕໃຫຍ່ບໍ່ ຫຼືວ່າໂຕນ້ອຍເນາະ, ກະລໍຖ້າຮັບເບິ່ງຮັບຊົມໄປພ້ອມກັນເລີຍພີ່ນ້ອງ ກັບລູກຊາຍພີ່ນ້ອງນະ. ລູກຊາຍກະເປັນໄຂ້ ຊ່ວງນີ້ເພິ່ນບໍ່ສະບາຍເນາະ. ຄັນຊິປະຢູ່ບ້ານກໍບໍ່ມີຄົນເບິ່ງ ກໍຈຳເປັນຕ້ອງພາມາບ່ອນເຮັດວຽກເຮັດງານພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ແພງກະໄດ້ຂຸດໄປ ກະບໍ່ເລິກຫຼາຍພີ່ນ້ອງ, ກະຫຼາຍຄົນເຄີຍຮູ້ເນາະພີ່ນ້ອງ, ກະບໍ່ເລິກຫຼາຍ. ນີ້ແພງກະເຫັນໂຕໜຶ່ງແລ້ວພີ່ນ້ອງ, ດຽວຈະຈັບອອກມາໃຫ້ພີ່ນ້ອງເຮົາໄດ້ເບິ່ງພ້ອມກັນພີ່ນ້ອງ. ນີ້ ລັກສະນະກະປະມານນີ້ເນາະພີ່ນ້ອງ. ຊ່ວງນີ້ເລີ່ມມີຫຼາຍເນາະ, ເຫັນຕາມແຄມທາງ ລະຫວ່າງທາງທີ່ວ່າເຮົາໄປໄຮ່ໄປສວນເນາະ ເລີ່ມອອກມາແລ້ວພີ່ນ້ອງ. ແມງໄມ້ຕາມລະດູການ ບາງຄົນອາດຊິເຄີຍມັກກິນ ແຕ່ວ່າບາງຄົນອາດຊິບໍ່ມັກກະບໍ່ຮູ້ເນາະພີ່ນ້ອງ. ແຕ່ວ່າຢູ່ໃນທ້ອງຖິ່ນເຮົາຖືວ່າຊ່ວງນີ້ມີຫຼາຍ ແລະກະນິຍົມກິນກັນຫຼາຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ກະໄດ້ພໍ້ອີກບ່ອນໜຶ່ງກັນແລ້ວພີ່ນ້ອງນີ້. ລັກສະນະຮູຂອງມັນກະຊິປະມານນີ້ເນາະພີ່ນ້ອງ, ຮູມັນຍັງບໍ່ທັນໃຫຍ່ປານໃດພີ່ນ້ອງ ເພາະວ່າມັນຫາກໍອອກມາລະດູການນີ້ເນາະພີ່ນ້ອງ, ເປັນລະດູຕົ້ນໆປີ. ນີ້ ຮູມັນກະປະມານນີ້ເນາະ. ເອົາເປັນວ່າເຮົາຊິຂຸດກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາຂຸດພໍປະມານໜຶ່ງເນາະ, ສ່ວນຫຼາຍກະປະມານ 20-30 ເຊັນພີ່ນ້ອງ ຈາກໜ້າດິນ. ຍິບເອ ຍິບເອ ໃຫ້ລູກຊາຍຈັບເບິ່ງເນາະ ວ່າເພິ່ນຊິເອົາອອກມາໄດ້ຢູ່ບໍ່. ລູກຊາຍກະເລີ່ມໃຫຍ່ແລ້ວພີ່ນ້ອງ, ແຕ່ວ່າຈັກເປັນແນວໃດເນາະ, ຍາມໃດກໍບໍ່ສະບາຍຕະຫຼອດ. ໄດ້ມາແລ້ວນີ້. ໄດ້ແລ້ວເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກັບລູກຊາຍກະຂຸດກະຈີນາຍ ກະເປັນເວລາດົນສົມຄວນພີ່ນ້ອງ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງຜົນງານທີ່ວ່າເຮົາໄດ້ເນາະ ວ່າຊິໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍພີ່ນ້ອງ. ທີ່ຈິງຄັນເຮົາຕັ້ງໃຈຂຸດເປັນມື້ຫັ້ນນະ ໜ້າຈະໄດ້ຫຼາຍເຕີບພີ່ນ້ອງ. ອັນນີ້ເຮົາແວະມາຂຸດຫຼັງຈາກທີ່ເຮົາເລີກວຽກຊື່ໆເນາະ, ກະຖືວ່າດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງພ້ອມກັນເລີຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ຈີນາຍທີ່ວ່າເຮົາຂຸດໃນມື້ນີ້ເນາະ ນີ້ເບິ່ງ ເຮົາຂຸດຢູ່ໃນນາແຕ່ໄຮ່ດຽວຊື່ໆພີ່ນ້ອງ. ແຖວນັ້ນກໍຄືບ່ອນທີ່ວ່າເຮົາຂຸດເນາະ, ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງວ່າເຮົາໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍ. ດຽວຈະໃຫ້ພີ່ນ້ອງເຮົາໄປເບິ່ງພ້ອມກັນເລີຍ. ນີ້ປະມານ 20 ປາຍໂຕພີ່ນ້ອງ, ພໍໄດ້ປີ້ງມື້ແລງພີ່ນ້ອງ. ນີ້ໄດ້ຫຼາຍເຕີບພີ່ນ້ອງ. ນີ້ ໂຕໃຫຍ່ໆງາມໆກັນເລີຍພີ່ນ້ອງ. ຈັ່ງຊີ້ເນາະພີ່ນ້ອງ ວິຖີຊີວິດຂອງຄົນຢູ່ໃນຊົນນະບົດ ຫາຢູ່ຫາກິນຕາມທຳມະຊາດບ້ານນອກບ້ານນາເນາະ.